ສະບາຍດີພໍ່ແມ່ພີ່ນ້ອງ ວັນນີ້ເປັນມື້ທີ່ວ່າເນາະ ເຂົາປະດັບດິນນີ້ບໍ ອັນນີ້ເປັນການຕັກບາດໃນຊ່ວງທີ່ວ່າມີໂຄວິດເນາະ ຕັກບາດຊ່ວງທີ່ວ່າມີໂຄວິດ ໃສ່ບາດຢາດນ້ຳ. ອ້າວ ຕອນນີ້ເພິ່ນຈະຕັກປາ ຈະຢູ່ແຄມທາງເນາະ ໃຫ້ລົດມາຮັບ ເພາະວ່າເປັນຊ່ວງໂຄວິດເນາະ. ມເຄີຍແຮງແດ່ແລ້ວ ເພິ່ນຍັງດຽວ ຄືວ່າພວກລູກຢູ່ຫັ້ນລະ. ໂອ້ຍ ປ່ຽນຄອມ ຂອງແມ່ລູກເກີດລູກ ປະກັນສັງຄົມໃຫ້ແມ່ເພິ່ນນີ້ລະ ເກີດລູກປະກັນສັງຄົມເພິ່ນກໍຊິຢູ່ໃຫ້ກໍ ແມ່ນລະບໍ່ ພໍ່ແກ້ວ? ໄດ້ທັງເງິນອຸດໜູນ ໄດ້ທັງເງິນບຳເນັດໃຈ ໄດ້ເດີ ໄດ້ເດີ ຄືວ່າຫຼາຍອັນແທ້. ເວລາເກີດລູກ ປະກັນສັງຄົມຈະຈ່າຍເງິນອຸດໜູນໃຫ້ 80% ຂອງເງິນເດືອນປະກັນຕົນ ເປັນເວລາ 3 ເດືອນເຄິ່ງ ແລະ ຈະຈ່າຍເງິນບຳເນັດໃຫ້ອີກ 60% ຂອງເງິນເດືອນປະກັນຕົນຕໍ່ລູກໜຶ່ງຄົນ. ຄືຂ້ອຍນີ້ໄດ້ລູກແຝດ ກະຄູນສອງໂລດແຫຼະພໍ່ແກ້ວເອີຍ. ເອີ ໂຕນີ້ທີ່ເປັນລະບົບປະກັນສັງຄົມເປັນຈັ່ງນັ້ນອີ່ຫຼີເນາະ ໄດ້ລູກກະຍັງໄດ້ເງິນອຸດໜູນ ແຕ່ເກີດລູກຈະໄດ້ຮັບເງິນບຳເນັດ 60% ຂອງເງິນເດືອນປະກັນຕົນຕໍ່ລູກໜຶ່ງຄົນຄືກັນ. ການຮັບອຸດໜູນນຳປະກັນສັງຄົມຈະໄດ້ໜ້ອຍຫຼືຫຼາຍ ຂຶ້ນກັບເງິນເດືອນປະກັນທີ່ຈ່າຍສົມທົບແຕ່ລະເດືອນ. ນອກຈາກໄດ້ຮັບເງິນອຸດໜູນແລ້ວ ປະກັນສັງຄົມຍັງຄຸ້ມຄອງເວລາຝາກທ້ອງ ແລະ ເກີດລູກອີກ. ຄືເມຍເຮົານີ້ກະທ່ຽວໄປຝາກທ້ອງທຸກເດືອນ ຮອດຕອນເກີດໄດ້ຝາກອອກ ທີ່ເງິນກະບໍ່ໄດ້ເສຍ ປະກັນສັງຄົມຄຸ້ມຄອງໝົດ. ສຳນັກງານນາງສຸຂະພາບ ຂອງທ່ານນາງ ນາງຈະຕູນ ນະຄອນຫຼວງວຽງຈັນ ໂທ 02-212-2881 ສາຍດ່ວນ 15 ຫຼາຍໆ ພີ່ນ້ອງ ລົດນະ ລົດແມ່ນໝົດລະ. ໂອ້ ຫຼາຍໆຄັນພີ່ນ້ອງ ຍາວໆ ເຕັມທາງພຸ້ນເລີຍ. ສ້າງຊາດ ພົມໄຊສົມບູນ ສົມສະບາ ຟັງລາຍການຢູ່ ປັດຈຸບັນນີ້ ຂໍຂອບໃຈເຊັ່ນກັນ ທ່ານທີ່ກຳລັງຕິດຕາມຮັບຟັງ. ແຕ່ວ່າສິ່ງສຳຄັນ ລາຍການສັງຂະຍາບັນທຶກກອງປະຊຸມໃຫຍ່ຄັ້ງທີ 11 ຂອງພັກຂອງພວກທ່ານມື້ນີ້ ຈະໄດ້ທ່າມກາງບັນຍາກາດທີ່ຄອບຄົວສຳລັບຂອງພວກເຮົາທຸກຄົນ ເພື່ອວຽກງານສືບຕໍ່ສ້າງຜົນງານຕ່າງໆ ຂອງທີມເຈົ້າການ ເພື່ອນຳເອົາຜົນງານເຫຼົ່ານັ້ນ ເປັນການປະກອບສ່ວນໃນການສ້າງສາພັດທະນາປະເທດຊາດ ເຮັດໃຫ້ປະເທດຊາດຂອງພວກເຮົາມີຄວາມຈະເລີນຮຸ່ງເຮືອງທາງດ້ານເສດຖະກິດແຫ່ງຊາດ ໄດ້ມີການເປີດແຜ່ຂະຫຍາຍຕົວ ຊີວິດການເປັນຢູ່ໄດ້ຮັບການປັບປຸງໃຫ້ດີຂຶ້ນ ແລະ ຄຽງຄູ່ກັນນັ້ນກໍມີການປ້ອງກັນການແຜ່ລະບາດຂອງໂຄວິດ-19 ເຊິ່ງມາຮອດປັດຈຸບັນນີ້ທົ່ວໂລກມີຜູ້ຕິດເຊື້ອສະສົມທັງໝົດເຖິງ 221 ລ້ານກວ່າຄົນ ແລະ ປັດຈຸບັນລວມເປັນຜູ້ເສຍຊີວິດ 4 ລ້ານກວ່າຄົນ. ອັນນັ້ນຖືວ່າເປັນຕົວເລກທີ່ໜ້າວິຕົກ ຖ້າວ່າເບິ່ງຕົວເລກແລ້ວ ແຕ່ສິ່ງສຳຄັນ ພວກເຮົາຕ້ອງເອົາໃຈໃສ່ການປ້ອງກັນການແຜ່ລະບາດຂອງໂຄວິດ-19 ແລະ ກໍມີທ່ານຜູ້ຟັງຈາກກອງພັນໃຫຍ່ 301 ເພາະວ່າມີຝົນຕົກແດ່ໜ້ອຍໜຶ່ງສອງສາມມື້ນີ້ແຫຼະ ຢູ່ຈາກຫຼວງພະບາງ ເພິ່ນກໍໄດ້ຄອມເມັນເຂົ້າສູ່ລາຍການຂອງພວກເຮົາ ຈະໄດ້ການສົດໆ ທີ່ບັນດາທ່ານໄດ້ຕິດຕາມຮັບຟັງໃນຕອນເຊົ້າຂອງວັນທີ 9 ແຮມ 14 ຄ່ຳ ປີພຸດທະສັກກະລາດ 2564 ໃນລາຍການຂອງເຮົາອອກອາກາດໃຫ້ທ່ານຟັງໄດ້ສາມລະບົບ ຄືລະບົບ AM ສຳລັບ 7.7 137 ເມກາເຮີດ ແລະ 94.3 ເມກາເຮີດ ທ່ານຜູ້ຟັງທີ່ເຄົາລົບ ໃນສ່ວນຂອງລາຍການ ໃຫ້ທ່ານໄດ້ຟັງຂອງພວກເຮົາ ຄືລາຍການທີ່ກຳລັງເຂັ້ມແຂງ ຄອມເມັນເຂົ້າສູ່ລາຍການຂອງພວກເຮົາ ແລະ ເປີດການຮັບຟັງ ຫຼືວ່າແຈ້ງສະພາບອາກາດເຂົ້າສູ່ລາຍການຂອງພວກເຮົາ ທາງລາຍການພວກເຮົາພ້ອມທີ່ຈະລາຍງານໃຫ້ບັນດາທ່ານໄດ້ຕິດຕາມຮັບຟັງ ໂດຍສະເພາະພວກລາວຂອງພວກເຮົາທົ່ວປະເທດທີ່ກຳລັງຕິດຕາມຮັບຟັງຢູ່ໃນປັດຈຸບັນນີ້ ແລະ ກໍມີລາຍການຈາກກອງພັນໃຫຍ່ 601 ທີ່ວ່າໄດ້ຕິດຕາມຮັບຟັງຢູ່ໃນປັດຈຸບັນນີ້ ຈາກເຂດຫົວ ແລະ ຫຼາຍໆເຂດ ເຂົ້າເກັບບັນຍາກາດ ສະດວກສະບາຍ ເປັນຄວາມສົມບູນສົມບູນ ແລະ ຫຼັງຈາກນັ້ນມາຕິດຕາມລາຍລະອຽດຈາກລາຍການຕໍ່ໄປ.